ມື້ນີ້ຈະພາຂີ່ລົດຈັກເລາະຊົມເບິ່ງບັນຍາກາດນະຄອນປາກເຊໃນມື້ວັນທີ 16 ສິງຫາ ປີ 2026 ພາມາເບິ່ງບັນຍາກາດບ້ານທ່າຫຼວງ, ບ້ານທ່າໄຮ ແລະກະບ້ານທ່າຫີນ ແລະກະພາມາຕິດຕາມເບິ່ງສະຖານະການແມ່ນ້ຳເຊໂດນ ປັດຈຸບັນນີ້ເປັນຈັ່ງໃດ, ລະດັບນ້ຳຂອງຂຶ້ນຫຼາຍໜ້ອຍສ່ຳໃດ, ປາກເຊຕອນນີ້ເປັນຈັ່ງໃດພີ່ນ້ອງ, ກໍຝາກທຸກຄົນຕິດຕາມຮັບຊົມເບິ່ງບັນຍາກາດຍາວໆນຳກັນເດີ. ສະບາຍດີປາກເຊເນາະ, ກິໂລແມັດທີ 0 ຈຸດໃຈກາງນະຄອນປາກເຊພີ່ນ້ອງ. ມື້ນີ້ 16 ສິງຫາ 2026 ບໍລິເວນໂຮງແຮມຈຳປາພາເລດ. ມື້ນີ້ເຮົາຊິຂີ່ລົດເລາະຊົມເບິ່ງບັນຍາກາດບໍລິເວນທ່າຫຼວງເນາະ, ເລີ່ມຕົ້ນຈາກຈຸດນີ້ເຂົ້າໄປທ່າຫຼວງ, ບ້ານທ່າຫຼວງ ນະຄອນປາກເຊເນາະ. ປັດຈຸບັນນີ້ເປັນຈັ່ງໃດພີ່ນ້ອງ, ບໍລິເວນເຂດນັ້ນນ້ຳຖ້ວມບໍ່? ເພາະວ່າປະລິມານນ້ຳຂອງນ້ຳເຊດຽວນີ້ຮູ້ສຶກວ່າຂຶ້ນຫຼາຍເນາະ. ດຽວຊິພາມາອັບເດດເບິ່ງເດີ. ຈັ່ງໃດກໍຝາກທຸກຄົນຕິດຕາມຊົມບັນຍາກາດຍາວໆໄປນຳກັນເລີຍ. ໂຮງແຮມອາທີນາ ນີ້ເນາະ, ດຽວຊິຂີ່ລົດໄປບ່ອນນີ້ ທ່າຫຼວງ. ມື້ນີ້ທ້ອງຟ້າມືດຄຶ້ມ ສວຍໆນີ້ ຝົນຄືຊິຕົກແຫຼະ. ຊ່ວງນີ້ຝົນຕົກແຮງຕະຫຼອດເດ້ ຢູ່ລາວໃຕ້ເຮົານີ້ ທົ່ວປະເທດເລີຍແຫຼະ. ດຽວເຮົາຊິຖ່າຍບັນຍາກາດບໍລິເວນເຂດນີ້ເບິ່ງ ແລ້ວກະ ແລະເຮົາກໍຊິພາໄປເບິ່ງລະດັບນ້ຳເຊນ້ຳຂອງເນາະ. ບ້ານພະບາດ ປົກຄອງບ້ານພະບາດ. ລົງໄປບ່ອນນີ້ໄປແຄມເຊເດ້ເນາະ. ຕອນປີ 2019 ເນາະ ແຖວນີ້ ໂອ້ ນ້ຳຖ້ວມເບິດເລີຍແຫຼະ ນ້ຳຖ້ວມໜັກອີ່ຫຼີເດ້ປາກເຊຕອນນັ້ນ. ແຕ່ຂ່າວວ່າເພິ່ນເຮັດກັນເຈື່ອນນີ້ແຫຼະ ຈັ່ງວ່າໄຄແດ່. ຖ້າວ່າບໍ່ມີກັນເຈື່ອນກໍລອງເບິ່ງເນາະ. ອັນນີ້ໂຮງຮຽນມັດທະຍົມສົມບູນທ່າຫຼວງ. ລອງບໍ່ມີກັນເຈື່ອນກະເປິຄືກັນແຫຼະ. ບໍລິເວນແຖວນີ້ຈະເປັນແບບຕຶກເກົ່າຫຼາຍ ທາງເຂົ້າວັດຫຼວງເພິ່ນ. ສາຂາແຂວງຈຳປາສັກ ເປັນຊອຍຕັນແຫຼະ. ຂຶ້ນໄປກ່ຽວບ່ອນນີ້ກໍຊິເປັນທາງອັນນ່າ ອອກໄປຫໍຫຼັກເມືອງເນາະ ໄປວັດຫຼວງ. ຖືວ່າແຖວທ່າຫຼວງນີ້ປອດໄພພີ່ນ້ອງ ນ້ຳບໍ່ຖ້ວມ. ດຽວຊິຂຶ້ນມາຊອຍເບິ່ງນີ້ກ່ອນ. ໂອ້ ຈຸດນີ້ເປັນແບບບໍລິເວນຕຶກເກົ່າພີ່ນ້ອງ ງົດງາມເລີຍເດ້. ນີ້ເປັນຕຶກອາຄານເກົ່າ ຕັ້ງແຕ່ຄາວສະໄໝຝຣັ່ງພຸ້ນ ນີ້ເນາະ. ອາຍຸຫຼາຍຮ້ອຍປີເດ້ນີ້ ຕຶກອາຄານເກົ່າສະໄໝຝຣັ່ງເສດ. ງົດງາມເສຍເຫຼືອເກີນ. ດຽວຊິຂີ່ຊື່ໄປເລີຍເນາະ. ງາ າມຫຼາຍປາກເຊ. ໄປ ດຽວເຮົາຊິກ່ຽວຂຶ້ນມາເທິງພີ້ລະພີ່ນ້ອງ. ເລາະຊົມເບິ່ງລະດັບປະລິມານນ້ຳຂອງ ຫໍຫຼັກເມືອງ ເປັນໃຈກາງປາກເຊ. ເດີນທາງດ້ວຍຄວາມປອດໄພ. ໂອກາດໜ້າພົບກັນໃໝ່. ສະບາຍດີປາກເຊ ຂົວສຸພານຸວົງ. ໂອ້ ພີ່ນ້ອງ ນ້ຳຂອງຂຶ້ນຫຼາຍແທ້. ອໍ ແຖວທ່າຫີນເນາະເບື້ອງນັ້ນ. ໂອ້ ໂຕ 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 ພີ່ນ້ອງເອີຍ ນ້ຳຂອງຂຶ້ນ ປະລິມານຂຶ້ນຫຼາຍແຮງ. ເບື້ອງນັ້ນສົບເຊພີ່ນ້ອງ ນ້ຳຂອງຂຶ້ນຫຼາຍອີ່ຫຼີ. ຍັງອີກໜ້ອຍໜຶ່ງກະຈຸອັນນັ້ນແຫຼະ. ປະລິມານນ້ຳຂອງເບື້ອງນີ້ຂຶ້ນຫຼາຍແຮງພີ່ນ້ອງ. ບໍລິເວນເຂດບ້ານທ່າຫີນ. ເອົາ ດຽວເຮົາຊິຂີ່ລົດເບິ່ງບໍລິເວນເຂດບ້ານທ່າຫີນເບິ່ງເນາະພີ່ນ້ອງ. ເອົາ ບ້ານທ່າຫີນເດີ. ທາງເຂົ້າວັດບ້ານທ່າຫີນ ວັດບ້ານທ່າຫີນ. ໄປ ດຽວເຮົາຊິລອງຂີ່ລົດເບິ່ງແຖວບໍລິເວນແຄມເຊເບິ່ງເນາະ ທ່າຫີນ. ອໍ ເນາະ ນ້ຳຂອງພິລຶກອີ່ຫຼີ. ຍັງອີກໜ້ອຍໜຶ່ງພີ່ນ້ອງ. ຫາກມື້ນີ້ເບິ່ງຄືຝົນຊິຕົກ. ຄັນຕົກອີກນີ້ ໂອ້ຍ ຈັ່ງວ່າໂລດແຫຼະ. ອັນນີ້ຄືບັນຍາກາດບ້ານທ່າຫີນເດີພີ່ນ້ອງເອີຍ. ຖ່າຍບັນຍາກາດລ່າສຸດໃຫ້ເບິ່ງເລີຍ ໃນມື້ວັນທີ 16 ສິງຫາ 2026. ທ່າຫີນເໜືອ. ບ້ານທ່າຫີນ ອອກໄປທາງນີ້ກະຊິໄປອັນນັ້ນພຸ້ນເດ້ ບ່ອນເຮົາຖ່າຍຄລິບມື້ກ່ອນຫັ້ນ ບ້ານຫ້ວຍປູນເນາະ ອອກໄປສອດໃສ່ໂຕບ້ານເລີຍ. ດຽວຊິພາຂີ່ລົດເລາະຊົມເບິ່ງ. ດຽວນີ້ຄອນກຣີດລະໄດ໋ພີ່ນ້ອງ ຕ່າງເກົ່າຫຼາຍແຫຼະ. ຕອນນັ້ນມາແຕ່ປີກາຍປີຊືນຍັງເປັນແບບທາງແດງ ດຽວນີ້ຄອນກຣີດໜາອີ່ຫຼີ ລົດ 10 ລໍ້ ລົດຫົກລໍ້ແລ່ນກັນຍັງໄດ້ນະ. ນີ້ ຄອນກຣີດເຮັດສຸດສ່ຳນີ້ເນາະ. ໄປ ດຽວຊິຂີ່ລົດເລາະລົງຊື່ເລີຍ ອອກສອດຮອດບ້ານຫ້ວຍປູນເລີຍເນາະ. ລະແຕ່ກ່ອນເປັນທາງແບບນີ້ແຫຼະ ກໍບໍ່ເຖິງຂັ້ນວ່າເປັນທາງແດງເນາະ ເປັນທາງຢາງ. ນີ້ທາງຢາງບັດສຸດຮອດສ່ຳນີ້ ເປັນທາງແດງໄປແລ້ວບັດນີ້. ໂອ້ ໂທ້ ນ້ຳຂຸ່ນຮອດພີ້ພີ່ນ້ອງ. ໂອ້ ແຖວເຂດບ້ານທ່າຫີນນີ້ຖ້ວມເດ້ນີ້ ແຖວນີ້. ໂອ້ ເຕັມເລີຍພີ່ນ້ອງ ນ້ຳແຖວນີ້ ບໍລິເວນຫ້ວຍ. ນີ້ເນາະ ພີ່ນ້ອງເອີຍ ນ້ຳຂຶ້ນຫຼາຍອີ່ຫຼີແຖວນີ້. ລົ້ນຕາຝັ່ງເລີຍ. ໂອ້ ຢູ່ໃນເຂດລະດັບອັນຕະລາຍເດ້ນີ້. ໂອ້ ບໍລິເວນເຂດນີ້ຖືກຢູ່ໃນລະດັບເຂດອັນຕະລາຍພີ່ນ້ອງ. ນີ້ໆໆ ນ້ຳນີ້ຈົນຮອດເຮືອນເລີຍນີ້. ເອົາ ເປັນຈັ່ງໃດກໍເຝົ້າກັນລະວັງເອົາແດ່ເດີພີ່ນ້ອງ ບໍລິເວນເຂດບ້ານນີ້ກໍໄດ້. ເບິ່ງສະຖານະການຕິດຕາມໄປນຳເນາະ. ມັນເປັນຈັ່ງໃດກໍພໍໄດ້ອົບພະຍົບກໍອົບພະຍົບເດ້. ໄດ້ພີ່ນ້ອງເດ້. ບ່ອນນີ້ກໍຊິເປັນສາມແຍກ ສາມແຍກອັນນ່າ ໄປຫ້ວຍປູນເນາະ ທາງໜ້າເຮົານີ້. ໄປ ດຽວຊິລ້ຽວເອົາລົດກັບຄືນກ່ອນ. ໂອ້ ບໍລິເວນນີ້ ເຂດນີ້ມັນເປັນຫ້ວຍເນາະພີ່ນ້ອງ ມັນເປັນຫ້ວຍ. ໂອ້ ສະເພາະວ່ານ້ຳມັນຖ້ວມບ່ອນ ໂອ້ ປະລິມານນ້ຳ. ນີ້ເຫັນບໍ່ ປະລິມານລະດັບນ້ຳຂຶ້ນສູງແຮງ. ພີ່ນ້ອງ ຕອນນີ້ບ່າວຕິງຂີ່ລົດເຂົ້າມາບໍລິເວນຮ່ອມ ອັນນ່າ ທ່າຫີນເໜືອ ຮ່ອມ 6 ເນາະ. ໂອ້ ປະລິມານນ້ຳຂອງ ນ້ຳເຊເນາະ ແມ່ນນ້ຳຂອງ ເຂົາຟື້ນຂຶ້ນ. ໂອ້ ຖືວ່າຕົກຢູ່ໃນລະດັບອັນຕະລາຍໄດ໋ນີ້ ບ້ານທ່າຫີນເນາະ ເບິ່ງ ທ່ານັ້ນເປັນທ່າຫຼວງ. ປະລິມານນ້ຳຂອງ ອັນຕະລາຍແຮງ. ໂອ້ ພິລຶກພີ່ນ້ອງເອີຍ. ຕອນຕະກີ້ເພິ່ນເຮັດກັນເຈື່ອນເນາະ ຢູ່ລຸ່ມ ກັນເຈື່ອນກໍເອົາບໍ່ຢູ່ ສອງຂ້າງທາງ ນ້ຳຫຼາຍພີ່ນ້ອງ ນ້ຳຫຼາຍປາກເຊມື້ນີ້. ໄປ ດຽວເຮົາຊິຂີ່ລົດເລາະເບິ່ງພຸ້ນ ຮອດຈົນບໍລິເວນຫຍັງເກາະ ເອີ້ນວ່າສົບເຊເນາະ. ໄປເບິ່ງບ່ອນປາກເຊຫັ້ນແຫຼະ ບ່ອນນັ້ນແຮງ ນ້ຳແຮງຊິ ຍັງອີກໜ້ອຍໜຶ່ງກະຈຸລົ້ນເຂົ້າບ່ອນວັດແລ້ວເນາະ. ພີ່ນ້ອງ ດຽວບ່າວຕິງພາມາເບິ່ງຈຸດນີ້ອີກເນາະ. ຈຸດນີ້ຈະເປັນບໍລິເວນໃກ້ຂົວສຸພານຸວົງ ທາງຈະເປັນປະຕູໂຂງ ສ່ວນບ້ານທ່າຫີນ. ພີ່ນ້ອງເອີຍ ຍັງອີກໜ້ອຍດຽວເດ້ນີ້ ອີກປະມານ ບ່ອນຂອບຕາຝັ່ງນີ້ປະມານ 50 ເຊັນໜຶ່ງເນາະ. ປະລິມານນ້ຳກໍຊິລົ້ນເຂົ້າມາໃນບ້ານລະ. ນ້ຳຂຶ້ນຫຼາຍພີ່ນ້ອງເອີຍ. ກຽມເຮືອກຽມອັນນັ້ນແຫຼະ ບັດນີ້ໃຜຜູ້ໃດກໍກຽມອົບພະຍົບເນາະ ຖ້າວ່າຝົນມັນຕົກ ຍັງສືບຕໍ່ຕົກອີກນະ. ພີ່ນ້ອງ ຕອນນີ້ເຮົາຂີ່ລົດເຂົ້າມາບໍລິເວນເຂດບ້ານທ່າໄຮເນາະ ແຄມຂອງ ແຄມເຊ ລືມ ແຖວທ່າໄຮນີ້ບໍ່ເປັນຫຍັງ ແຖວນີ້ແບບວ່າມັນຢາກຄ່ອນຂ້າງສູງແດ່ ແລ້ວກໍມີຕາຝັ່ງກັນເຈື່ອນແດ່ເນາະ ນ້ຳກໍອາດຈະບໍ່ຖ້ວມບໍລິເວນເຂດນີ້. ດຽວເຮົາຊິພາອັບເດດເບິ່ງບໍລິເວນແຖວສາຍນ້ຳເຊເບິ່ງເນາະ. ປາກເຊຊິຕີ. ນີ້ມັນມີຕາຝັ່ງກັນເຈື່ອນນີ້ ຈຸດນີ້ນ້ຳຂອງຈັ່ງໄຫຼເຂົ້າບໍ່ໄດ້ ນ້ຳເຊຈັ່ງໄຫຼເຂົ້າບໍ່ໄດ້ເນາະ. ໂອ້ ພີ່ນ້ອງເອີຍ ປະ ດຽວເຮົາໄປເບິ່ງບ່ອນນັ້ນປະ ບໍລິເວນບ່ອນປາກເຊເບິ່ງ ປາກນ້ຳເຊໂດນ. ຊິວ່າບໍ່ຖ້ວມກໍນ້ຳຊຶມຢູ່ເດ້ເບື້ອງນີ້ພີ່ນ້ອງ ຊຶມເນາະ. ເຮືອນຫຼັງນີ້ໂຍດແລ້ວ. ໂອ້ ພີ່ນ້ອງ ຖ້ວມຄືກັນເບື້ອງນີ້ກໍໄດ້ ຖ້ວມ ຖ້ວມ ຖ້ວມ. ເຮືອນຫຼັງນີ້ກຳແພງສູງດີເນາະ. ຂອງຂຶ້ນແຮງອີ່ຫຼີພີ່ນ້ອງ. ດຽວເຮົາມາເບິ່ງແຖວບໍລິເວນສານເຈົ້າສົບເຊນີ້. ອໍ ບ່ອນສານເຈົ້າສົບເຊນີ້ແຮງໜັກເລີຍພີ່ນ້ອງເອີຍ ບ່ອນ ຍັງອີກນິດດຽວໜຶ່ງ. ໂອ້ ໄປບໍ່ໄດ້ແຫຼະ ຈຸດນີ້ໄປບໍ່ໄດ້ແຫຼະ. ໂອ້ ຍັງ ລຽບຮ້ອຍພີ່ນ້ອງ ບໍລິເວນເຂດນີ້ ສານເຈົ້າສົບເຊເນາະ. ຕະກີ້ມັນຊິເປັນທາງໄປໄດ້ເນາະ ໄປບໍ່ໄດ້ແລ້ວບັດນີ້. ດຽວເຮົາມາຈອດລົດແຖວບໍລິເວນສານເຈົ້າສົບເຊກ່ອນເນາະ. ພີ່ນ້ອງ ຕອນນີ້ເຮົາມາຮອດສານເຈົ້າສົບເຊແລ້ວເນາະ. ປໍ ມາເບິ່ງປະລິມານ ເບື້ອງນີ້ຈະເປັນນ້ຳຂອງເນາະ. ເອີຍ ນ້ຳຂອງເບື້ອງນີ້ຖ້ວມເລີຍນີ້. ລົ້ນຕາຝັ່ງເລີຍພີ່ນ້ອງ. ເບື້ອງນັ້ນຈະເປັນໂພນທອງເມືອງເກົ່າ ເບື້ອງນັ້ນ. ໂອ້ ປະລິມານນ້ຳຂອງນີ້ຖ້ວມ ຖ້ວມແລ້ວເບື້ອງນີ້ ຖ້ວມທາງແລ້ວນີ້. ໄປ ດຽວຍ່າງເລາະຊົມເບິ່ງບັນຍາກາດ. ອັນນີ້ຈະເປັນສານເຈົ້າສົບເຊ ເປັນສະຖານທີ່ທ່ອງທ່ຽວກັນພີ່ນ້ອງ. ວ້າວ ປະລິມານນ້ຳ ດີແຕ່ຝົນບໍ່ຕົກອີກເນາະ. ຖ້າວ່າຕົກອີກນີ້ ໂອ້ຍ ຄືວ່າແຫຼະພີ່ນ້ອງເອີຍ. ໄປ ດຽວຍ່າງມາເບິ່ງ ເບື້ອງນີ້ຈະເປັນສົບເຊ. ຫ້າມລົດຈັກລົດໃຫຍ່ເຂົ້າໃນເດີ່ນເຈົ້າສົບເຊ. ບ່ອນນີ້ເຂົາເຈົ້າໃສ່ເບັດຫຼາຍໆເດ້ບ່ອນນີ້. ປາໂທ້ ພີ່ນ້ອງ ລະດັບປະລິມານເບື້ອງນີ້ ນ້ຳຂອງກັບນ້ຳເຊເນາະ ບັນຈຸໃສ່ກັນເລີຍ. ພີ່ນ້ອງ ອັນນີ້ຄືບໍລິເວນປາກແມ່ນ້ຳເຊໂດນກັບນ້ຳຂອງໄຫຼເຊື່ອມຕໍ່ໃສ່ກັນ. ໂອ້ ຈຸເລີຍນີ້ພີ່ນ້ອງເອີຍ ນ້ຳເຊກັບນ້ຳຂອງ ປ້າ ຂຶ້ນຫຼາຍດີເນາະພີ່ນ້ອງ. ນີ້ເບື້ອງນີ້ໄປບໍ່ໄດ້ແລ້ວນີ້. ປົກກະຕິຂ້ອຍຈະຂີ່ລົດຂ້າມມາບ່ອນນີ້ ດຽວນີ້ບໍ່ໄດ້ແລ້ວ ເສດໄມ້ມັນໄຫຼລົງມາ ນ້ຳຖ້ວມທາງເລີຍ ຂີ່ລົງໄປກໍບຸ້ມໂລດແລ້ວນີ້. ສານເຈົ້າສົບເຊເນາະພີ່ນ້ອງ. ອໍ ໂທ້ ໂອ້ ພີ່ນ້ອງເອີຍ ຖ້າວ່າຝົນຍັງສືບຕໍ່ຕົກອີກນີ້ ປາກເຊນີ້ສ່ຽງນ້ຳຖ້ວມເດ້. ຄາດວ່າຖ້າວ່າມັນແດດແນວນີ້ຫັ້ນ ກະຄືຊິປອດໄພແຫຼະພີ່ນ້ອງ, ປະລິມານນ້ຳກະຊິຄ່ອຍຫຼຸດລົງ ຫຼຸດລົງ. ດຽວເຮົາພາມາຖ່າຍເບິ່ງບັນຍາກາດບໍລິເວນສານສົບເຊ ສານເຈົ້າສົບເຊເບິ່ງເນາະ. ບັນຍາກາດລົມເຢັນເລີຍພີ່ນ້ອງບ່ອນນີ້. ເພິ່ນປູກະເບື້ອງຄັກແນ່ເນາະ. ເປັນວັດຫວຽດນາມນະພີ່ນ້ອງເອີຍ ຫວຽດນາມ. ໂຄງການບູລະນະປັບປຸງສານເຈົ້າປູ່ສົບເຊ ສານເຈົ້າສົບເຊ ໃນປີ 2026. ເດີນສະບາຍ. ເບື້ອງນີ້ຈະເປັນເຈົ້າມັງກອນເນາະ. ໄປພີ່ນ້ອງ ດຽວເຮົາອອກໄປນອກກ່ອນ. ປາໂທ້ ໂຫດເກີນປາກເຊປີນີ້. ສະບາຍດີພີ່ນ້ອງ, ຕອນນີ້ກໍຍັງຢູ່ທີ່ນະຄອນປາກເຊຄືເກົ່າເນາະ. ມື້ນີ້ວັນທີ 16 ສິງຫາ 2026 ຄືເກົ່າ, ແຕ່ຊິພາມາເບິ່ງບັນຍາກາດບ້ານທ່າໄຮ ນະຄອນປາກເຊ ແຂວງຈຳປາສັກ. ປັດຈຸບັນນີ້ເປັນຈັ່ງໃດພີ່ນ້ອງ? ນີ້ຄືບໍລິເວນເຂດບ້ານທ່າໄຮເນາະ, ບ້ານທ່າໄຮ. ດຽວເຮົາຊິຂີ່ລົດເຂົ້າໄປໃນໝູ່ບ້ານເດີ. ມາເບິ່ງລະດັບນ້ຳຂອງແຖວບໍລິເວນເຂດນີ້ ເປັນຈັ່ງໃດນໍ ທ່າໄຮນີ້ເນາະ. ແຖວນີ້ບໍ່ຖ້ວມປານໃດ ແຖວນີ້ ເພາະວ່າມັນບໍ່ໄດ້ໃກ້ນ້ຳຂອງ. ພຸ້ນ ແຖວລຸ່ມໄປພຸ້ນ ແຄມເຊເບື້ອງນັ້ນເນາະ ແຄມເຊເບື້ອງນັ້ນນ້ຳຢາກຊຶມເດ້. ບ້ານທ່າໄຮ ແລ້ວກະຄັນເກີງເນາະ ເບື້ອງນັ້ນ. ວັດບ້ານທ່າໄຮ. ສຸດຊອຍແລ້ວວ່າພີ່ນ້ອງ ໜ້າຈະສຸດຊອຍແລ້ວເນາະ. ດຽວຂີ່ລົດຂຶ້ນມາເບິ່ງ. ເບິ່ງຈະເປັນແຄມຂອງ. ແຄມຂອງບ້ານທ່າໄຮ. ບ່ອນນີ້ສູງດີເນາະ ສູງດີພີ່ນ້ອງ ເບິ່ງ. ບໍ່ຫຼາຍເນາະ ຄວາມໝາຍວ່າບໍ່ສູງຫຼາຍ ນ້ຳຂຶ້ນບໍ່ສູງຫຼາຍເບິ່ງນີ້ ເພາະວ່າມັນມີຄັນຄູເນາະ. ໄປ ດຽວເຮົາຊິຂີ່ລົດເບິ່ງເບື້ອງນັ້ນ ກັບຄືນທາງເກົ່າ. ບັນຍາກາດທ່າໄຮ. ແຖວນີ້ເປັນຮ້ານອາຫານເນາະ ຮ້ານອາຫານແຄມຂອງ. ໄດ້ຂ່າວວ່າເພິ່ນເຮັດກັນເຈື່ອນ ກໍຖືວ່າບໍ່ມີຜົນກະທົບເສຍຫາຍຫຼາຍເນາະແຖວນີ້. ຕອນບໍ່ມີກັນເຈື່ອນ ໂອ້ ແຖວນີ້ຖ້ວມໝົດແລ້ວ. ອັນນີ້ເຮືອນຫຼັງງາມແທ້ເນາະ ເຮັດແຄມເຊເລີຍ. ປີ 2019 ເນາະ ທີ່ນັ້ນປາກເຊ ປໍ ໄດ້ອົບພະຍົບໜີເລີຍ ຖ້ວມຮອດແຖວຫຼັກ 2 ພຸ້ນ ນ້ຳເຍີງຂຶ້ນ. ເດ້ ແຖວນີ້ກໍຖ້ວມຄືກັນແຖວນີ້. ຖືວ່າປອດໄພແຖວນີ້ ແລ້ວກໍມີບາງຈຸດບາງບ່ອນນ້ຳມັນຈະຊຶມເນາະ. ບ່ອນທ່າໄຮແຖວນີ້. ອັນນີ້ທາງໄປກິນກາເຟ ຮ້ານກາເຟດັງ 441971 ສາຂາ 2. ໄປ ດຽວເຮົາຊິກ່ຽວລົງບ່ອນນີ້. ໂອ້ ແຖວນີ້ເປັນນ້ຳຂັງເນາະ. ໂອ້ ຊຸມຊົນແອອັດຂະໜາດບ່ອນນີ້ ນ້ຳເປື້ອນ ນ້ຳຂັງ ມັນລະບາຍອອກບໍ່ທັນ ຝົນຕົກເນາະ. ໂອ້ ບັນຍາກາດຢູ່ໃນເມືອງນີ້ກະແອອັດເນາະພີ່ນ້ອງ. ນີ້ແຖວນີ້ນ້ຳ ໂອ້ ນ້ຳຂັງເລີຍ ເປື້ອນເລີຍແຖວນີ້. ພີ່ນ້ອງເອີຍ ບັນຍາກາດທ່າໄຮ ເອົາມາໃຫ້ເບິ່ງລະ ອັບເດດລ່າສຸດໃນຊ່ວງໜ້າຝົນ. ອອກມາສູ່ໃສ່ທາງໃຫຍ່ ກ່ຽວເຂົ້າສູ່ປະຕູໂຂງ ນະຄອນປາກເຊ ຂ້າມຂົວນ້ຳເຊໂດນ ຂົວສຸພັນວົງ. ຍິນດີຕ້ອນຮັບເຂົ້າສູ່ນະຄອນປາກເຊ ຂົວສຸພັນວົງ. ບັນຍາກາດສວຍງາມເລີຍ. ນະຄອນປາກເຊ ຫໍຫຼັກເມືອງນະຄອນປາກເຊ ພີ່ນ້ອງ. ມື້ນີ້ພາມາເລາະຊົມເບິ່ງບັນຍາກາດປາກເຊເດີ. ດຽວຊິຂີ່ລົດລຽບແຄມແມ່ນ້ຳຂອງເບິ່ງເນາະ. ແຄມຂອງເບິ່ງນີ້ເປັນຈັ່ງໃດພີ່ນ້ອງ. ຕອນນີ້ກໍເປັນເວລາ 10 ໂມງແລ້ວ 10 ໂມງເຊົ້າ. ຄິງ. ບັນຍາກາດແຄມຂອງນະຄອນປາກເຊ. ຂີ່ລົດໄປໄດ້ຢູ່ຕິເນາະ. ຍາມແລງຄົນຊິມາອອກກຳລັງກາຍຫຼາຍແຫຼະ ເຕັມເລີຍແຫຼະຢູ່ຈຸດນີ້. ໂອ້ ຫຼຽວເບິ່ງຈຸດນີ້ແຮງຄັກເນາະ ປາກເຊນີ້ນະ ນ້ຳເຊຂຶ້ນ ບັກຫຼາຍໆມັນ. ໂອ້ ໂຕຫຍັງນະ ແຫຼວບໍ່? ແຫຼວເນາະ ໂຕໃຫຍ່ມັນ. ອັນນີ້ຄືບັນຍາກາດແຄມຂອງນະຄອນປາກເຊປັດຈຸບັນພີ່ນ້ອງ. ປົກກະຕິແຄມຂອງຢູ່ເບື້ອງນັ້ນພຸ້ນໃດ໋ ນີ້ເພິ່ນຖົມດິນ ເພິ່ນຖົມດິນມາໃສ່ແຄມນ້ຳ ເຮັດໃຫ້ບໍລິເວນເຂດນີ້ແຕ່ກ່ອນເປັນນ້ຳເນາະ. ຕອນນັ້ນຫັ້ນພື້ນທີ່ບໍລິເວນແຄມຂອງນີ້ບໍ່ໄດ້ກວ້າງປານນີ້. ໂອ້ ສະລິງດຶງແພເຮືອ ດຶງເຮືອແພ. ບໍລິເວນແຄມຂອງອາດຈະຢູ່ແຖວນັ້ນແຫຼະ ແຄມທາງເລີຍຕະກີ້ ແລ້ວມັນກໍຊິມີຮ້ານອາຫານກິນດື່ມຫຼາຍເນາະ. ບັດນີ້ເພິ່ນຖົມດິນມາໃສ່ເບື້ອງນີ້ຫຼາຍໆ ກໍເລີຍວ່າເຮັດໃຫ້ພື້ນທີ່ເບື້ອງນີ້ມີດິນ ມີເດີ່ນ ເຮືອແພຄຳຟອງ ມີດິນມີເດີ່ນ ແລ້ວກະກວ້າງຂວາງນະບັດນີ້ນະ. ໂອ້ ຍາມເຊົ້າຍາມແລງມາອອກກຳລັງກາຍຫຼິ້ນຄັກໄດ໋ຈຸດນີ້. ແລ່ນຫຼິ້ນເນາະ ແຄມຂອງງາມເລີຍ ບັນຍາກາດກະດີດີ. ວັດພູສາເຫຼົ້າ. ໄປ ດຽວເຮົາຂີ່ລົດລຽບແຄມຂອງເບິ່ງພີ່ນ້ອງ. ບັນຍາກາດສວຍງາມ. ຍາມຈັ່ງຊີ້ຝຣັ່ງກໍຍັງອອກມາຍ່າງຫຼິ້ນເນາະ. ຍາມແລ້ງເນາະ ຄົນຊິມາຫຼິ້ນຫຼາຍ ອອກກຳລັງກາຍຍ່າງຫຼິ້ນ ແຕ່ປັດຈຸບັນນີ້ມັນແດດ ບໍ່ມີໃຜອອກມາ ມັນຈະງຽບກິບເລີຍ. ພີ່ນ້ອງເອີຍ ຂົວຂ້າມນ້ຳຂອງເບິ່ງນະ ຈັກມັນຊິຈູຂົວເລີຍເນາະ ເບິ່ງນີ້ເນາະ. ນ້ຳຂຶ້ນແຮງຫຼາຍເນາະ ນ້ຳຂຶ້ນຫຼາຍແຮງພີ່ນ້ອງ. ນີ້ມືດມາແລ້ວ ມື້ນັ້ນຄຶ້ມມາແລ້ວ ກຽມແລ້ວ ຝົນຊິຕົກແລ້ວ ເມກກ້ອນໃຫຍ່ໂຕນີ້. ພີ່ນ້ອງເອີຍ ອັນນີ້ຄືພາບບັນຍາກາດນະຄອນປາກເຊໃນລ່າສຸດເນາະ ບ່າວຕິງພາມາຖ່າຍເບິ່ງ ອັບເດດສະຖານະການສາຍນ້ຳຂອງໃນປັດຈຸບັນນີ້. ສຳລັບຄລິບວິດີໂອນີ້ກະຊິຝາກໄວ້ສ່ຳນີ້ເດີພີ່ນ້ອງເອີຍ. ພົບກັນຄລິບໜ້າເດີ. ຂອບໃຈທຸກທ່ານທີ່ຕິດຕາມຊົມຄລິບບ່າວຕິງຕັ້ງແຕ່ຕົ້ນຈົນຈົບ. ສະບາຍດີ.